ປະຊາຊົນຜູ້ທີ່ໃຊ້ບໍລິການເຂົ້າອອກດ່ານສາກົນວັງເຕົ່າ-ຊ່ອງເມັກ ແຂວງຈຳປາສັກ ຮຽກຮ້ອງໃຫ້ທາງການລາວລົງກວດກາການປະຕິບັດວຽກງານຂອງເຈົ້າໜ້າທີ່ດ່ານວັງເຕົ່າ ຍ້ອນເຫັນວ່າເຈົ້າໜ້າທີ່ດ່ານບາງຄົນໄດ້ເກັບຄ່າຜ່ານດ່ານນຳປະຊາຊົນ ແຕ່ບໍ່ມີໃບບິນຮັບເງິນເປັນການຢືນຢັນ. ດັ່ງປະຊາຊົນເມືອງປາກເຊ ແຂວງຈຳປາສັກ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 6 ມີນານີ້ວ່າ: ປົກກະຕິຄືຄົນລາວເຮົານີ້ກະເອົາຜູ້ລະ 40 ບາດ ໄປກັບກະ 80 ບາດ. ຄັນບາງຄົນເຂົາບໍ່ຮູ້ເຂົາກະຕົວະ 200-300 ແຕ່ເຮົາຮູ້ທັນເຂົາ ເຮົາກະວ່າ ຫ້ວຍ ຂ້ອຍມາຄູ່ເທື່ອກະຍັງສ່ຳນັ້ນຫັ້ນນະ. ແບບວ່າເພິ່ນຊິຄິດວ່າເຮົາຫັ້ນບໍ່ເຄີຍໄປບໍ ຫຼືວ່າຈັ່ງໃດນີ້ແຫຼະ. 200 ເດີ 300 ຫ້ວຍ ເພາະວ່າມາເລື້ອຍໆ ຊິວ່າ 200 ຈະໄດ້ 10 ພັນ ເຂົ້າອອກຄູ່ເທື່ອກະປະມານວ່າ 40 ບາດຫັ້ນນະ. ໂອ້ ບໍ່ມີບິນ ກໍເຂົາບໍ່ຂຽນບິນໃຫ້ດອກ. ປະຊາຊົນຜູ້ນີ້ກ່າວຕື່ມວ່າ ມີປະຊາຊົນລາວຈຳນວນໜຶ່ງທີ່ເປັນຄົນຕ່າງແຂວງ ແລະ ຈະເດີນທາງເຂົ້າອອກດ່ານສາກົນວັງເຕົ່າ ເຈົ້າໜ້າທີ່ດ່ານໄດ້ເກັບເງິນ 40 ຫາ 50 ພັນກີບຕໍ່ຄົນ, ອີກທັງບໍ່ມີໃບຮັບເງິນໃຫ້. ໂດຍປົກກະຕິຫາກເປັນປະຊາຊົນລາວທີ່ຈະເດີນທາງຜ່ານດ່ານສາກົນ ກໍຕ້ອງຈ່າຍຄ່າດ່ານ 10 ພັນກີບ ຕາມລະບຽບການຂອງທາງການ, ເຊິ່ງທຸກດ່ານທົ່ວປະເທດກໍຕ້ອງໄດ້ປະຕິບັດເຊັ່ນດຽວກັນ. ດັ່ງກໍລະນີນີ້ ທ່ານ ແກ້ວອຸດອນ ພາຈັນສີ ຫົວໜ້າດ່ານສາກົນວັງເຕົ່າ-ຊ່ອງເມັກ ແຂວງຈຳປາສັກ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 6 ມີນານີ້ວ່າ ໂຕນີ້ມັນຕ້ອງໄດ້ເບິ່ງວ່າມັນຊິຕິດພັນກັບໃຜ, ເຮົາກໍຊິເວົ້າໃຫ້ມັນກໍບໍ່ໄດ້ ລົງເລິກແຕ່ລະຂະແໜງການວ່າມັນເປັນຈັ່ງໃດ, ເພາະວ່າຢູ່ດ່ານມັນຫຼາຍຂະແໜງການທີ່ກ່ຽວຂ້ອງ, ໂຕນີ້ເຮົາຊິບໍ່ຮູ້ ຕ້ອງໄດ້ເຂົ້າມາຢູ່ໃນດ່ານ ມາຖາມເບິ່ງວ່າມັນເປັນຈັ່ງໃດ, ມັນຖືກຂະແໜງການໃດຮັບຜິດຊອບ, ຢູ່ໃນດ່ານມັນຫຼາຍຂະແໜງການ ເຮົາກະຊິຕອບບໍ່ໄດ້. ປັດຈຸບັນດ່ານສາກົນວັງເຕົ່າ-ຊ່ອງເມັກ ແຂວງຈຳປາສັກ ມີປະຊາຊົນລາວເດີນທາງເຂົ້າອອກດ່ານແຫ່ງນີ້ປະມານ 200,000 ຄົນຕໍ່ປີ ແລະ ສະເພາະນັກທ່ອງທ່ຽວຕ່າງຊາດເດີນທາງເຂົ້າອອກປະມານ 50 ຫາ 70 ພັນຄົນຕໍ່ປີ, ເຊິ່ງຖືເປັນດ່ານສາກົນທີ່ມີການເຂົ້າອອກຫຼາຍເປັນອັນດັບ 5 ຂອງ ສປປ ລາວ, ອີງຕາມການລາຍງານຂອງສະຖານກົງສຸນໃຫຍ່ແຂວງສະຫວັນນະເຂດ.